ຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກ 28 ທ່ານ, ເລືອກເອົາ 21 ທ່ານ. ໜຶ່ງ ທ່ານ ປອ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະພັກແຂວງສະຫວັນນະເຂດ. ສາມ ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ສີ່ ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຫ້າ ທ່ານ ແສນສັກ ສຸລິສັກ ກຳມະການປະຈຳພັກແຂວງ. ຫົກ ທ່ານ ພອນສານ ວິໄລເມັງ ກຳມະການຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວ, ສະມາຊິກສະພາແຫ່ງຊາດຊຸດທີ 9. ເຈັດ ທ່ານ ປະລິນຍາເອກ ອາຄົມ ປະເສີດ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ແປດ ທ່ານ ແສນສັກ ພົມວົງສາ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ. ເກົ້າ ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. 10 ທ່ານ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. 11 ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ. 12 ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 13 ທ່ານ ດຣ. ຈັນທະລາ ພາມີສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. 14 ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. 15 ທ່ານນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. 16 ທ່ານ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 17 ທ່ານນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ. 18 ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ຮອງຫົວໜ້າກົມເລຂານຸການສະພາແຫ່ງຊາດ. 19 ທ່ານ ສົມບຸນ ສີຫານາດ ເລຂາໜ່ວຍພັກ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ. 20 ທ່ານ ບຸນຍົງ ພົນເສນາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການກົດໝາຍສະພາແຫ່ງຊາດ. 21 ທ່ານນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 22 ທ່ານ ຫົງຄຳ ສຸວັນນະວົງ ປະທານບໍລິສັດທີວີລາວ, ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9. 23 ທ່ານນາງ ສຸກມາລາ ຈັນທະວົງ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ. 24 ທ່ານນາງ ບໍ່ແກ້ວ ແກ້ວພາວັນ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 25 ທ່ານ ພັນໂທ ພູມີດາວອນ ອາດສະພັນທອງ ຮອງເລຂາໜ່ວຍພັກ, ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ, ສະມາຊິກສະພາແຂວງຊຸດທີ 4. 26 ທ່ານນາງ ບັງອອນ ພິມມະສານ ເລຂາໜ່ວຍພັກຮາກຖານ, ເລຂາຄະນະບໍລິຫານງານຊາວໜຸ່ມ. 27 ທ່ານ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ອະທິການບໍດີມະຫາວິທະຍາໄລແຂວງ. 28 ທ່ານ ທະນົງຊາຍ ສຸກຄຳທັດ ເລຂາໜ່ວຍພັກຮາກຖານ, ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງ. ເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານ ປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ສອງ ທ່ານ ປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະພັກແຂວງສາລະວັນ. ສາມ ທ່ານ ປະລິນຍາເອກ ບຸນທັນ ບຸນວິໄລ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ສີ່ ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ຫ້າ ທ່ານ ຈັນສີລອນ ສີສົມບູນ ກຳມະການປະຈຳພັກແຂວງ ຫົວໜ້າຄະນະຈັດຕັ້ງແຂວງ. ຫົກ ທ່ານ ນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ເຈັດ ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ແປດ ທ່ານ ເພັດລາ ທຳມະວົງສາ ກຳມະການໜ່ວຍພັກຮາກຖານ ຫົວໜ້າກົມພົວພັນສອງຝ່າຍ ກຳມາທິການຕ່າງປະເທດສະພາແຫ່ງຊາດ. ເກົ້າ ທ່ານ ນາງ ຄຳພໍ ສິລິພະຈັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. 10 ທ່ານ ສົມພອນ ແສງສຸລິຈັນ ຮອງເລຂາຄະນະພັກຮາກຖານ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີ 4. 11 ທ່ານ ນາງ ເທວາ ສີລາດວງໃຈ ຮອງເລຂາໜ່ວຍພັກ ສະມາຊິກສະພາປະຊາຊົນແຂວງຊຸດທີ 4. 12 ທ່ານ ພັນເອກ ວິໄລ ພິມມະວົງ ຄະນະພັກກອງບັນຊາການ ຮອງຫົວໜ້າກອງບັນຊາການທະຫານແຂວງ. 13 ທ່ານ ພູມີ ຈັນທະລັງສີ ຄະນະພັກຮາກຖານ ຮອງຜູ້ອຳນວຍການວິທະຍາໄລຄູ. 14 ທ່ານ ບົວພັນ ຟອງພົນເສນາ ຄະນະພັກຮາກຖານ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນຜູ້ສະໝັກ 20 ທ່ານ ເລືອກເອົາ 15 ທ່ານ. ໜຶ່ງ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງ ສປປ ລາວ. ສອງ ທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ ເລຂາຄະນະພັກແຂວງຈຳປາສັກ. ສາມ ທ່ານ ນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກ ຮອງເລຂາຄະນະບໍລິຫານງານຊາວໜຸ່ມ ປປ ລາວ. ສີ່ ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານ ດຣ. ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ ຮອງລັດຖະມົນຕີກະຊວງສາທາລະນະສຸກ. ຫົກ ທ່ານ ນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ສະມາຊິກສະພາແຫ່ງຊາດຊຸດທີ 9. ເຈັດ ທ່ານ ສິງຄຳ ວົງພະຈັນ ກຳມະການຄະນະພັກສະພາແຫ່ງຊາດ ຮອງເລຂາຄະນະພັກຮາກຖານ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ແປດ ທ່ານ ວັນນະສັກ ສາດຕະກຸນ ກຳມະການພັກແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີ 4. ເກົ້າ ປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 10 ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ ກຳມະການປະຈຳສະພາປະຊາຊົນແຂວງ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີ 4. 11 ທ່ານ ພູວົງ ອະໄພ ກຳມະການພັກແຂວງ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 12 ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມກຳມາທິການປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາແຫ່ງຊາດ. 13 ທ່ານ ນາງ ປານຄຳ ຂະຫຍົງເອກ ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳ ສະພາແຫ່ງຊາດ. 14 ທ່ານ ນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມະການວັດທະນະທຳ ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. 15 ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາແຂວງຊຸດທີ 4. 16 ທ່ານ ພອນສະຫວັນ ໄພສາລີ ຮອງປະທານສານປະຊາຊົນແຂວງ. 17 ທ່ານ ດຣ. ຈິນດາ ວົງສິລິ ຜູ້ອຳນວຍການໂຮງງານຜະລິດຢາ CBF. 18 ທ່ານ ໄຊລືຊາ ຜຸຍຍະວົງ ເລຂາຄະນະພັກຮາກຖານ ຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້. 19 ທ່ານ ນາງ ວັນຄຳ ແສງສະຫວ່າງ ປະທານກວດກາໜ່ວຍພັກ ຮ ອງປະທານສະຫະພັນແມ່ຍິງແຂວງ. 20 ທ່ານພັນໂທ ກອງແກ້ວ ວຽງໄຊຍະສອນ ຄະນະພັກ ຮອງຫ້ອງການເມືອງ ກອງບັນຊາການທະຫານແຂວງ. ເຂດເລືອກຕັ້ງທີ 16 ແຂວງເຊກອງ ຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ ຮອງຫົວໜ້າຫ້ອງວ່າການສູນກາງພັກ. ສອງ ທ່ານ ບຸນຫຼາຍ ບຸດທິ ກຳມະການສູນກາງພັກ ເລຂາຄະນະພັກແຂວງເຊກອງ. ສາມ ທ່ານ ຈັນທະບຸນ ສຸກອາລຸນ ຄະນະປະຈຳພັກກະຊວງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ສະມາຊິກສະພາແຫ່ງຊາດຊຸດທີ 9. ສີ່ ທ່ານ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ ຄະນະກຳມະການຍຸຕິທຳ ປ້ອງກັນຊາດ ປ້ອງກັນຄວາມສະຫງົບ. ຫ້າ ທ່ານ ໃຈເພັດ ພັນທະວົງ ກຳມະການພັກແຂວງ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະມາຊິກສະພາແຂວງຊຸດທີ 4. ຫົກ ທ່ານ ນາງ ຄຳໄພ ວິລະສານ ກຳມະການພັກແຂວງ ຫົວໜ້າຫ້ອງການສະພາປະຊາຊົນແຂວງ ສະມາຊິກສະພາແຂວງຊຸດທີ 4. ເຈັດ ທ່ານ ນາງ ໄຮມະນີ ວົງໜໍ່ແກ້ວ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ແປດ ທ່ານ ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ເກົ້າ ທ່ານ ສຸກດາວັນ ເລວຽດມ່ວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. 10 ທ່ານ ສໍລະເສີນສັກ ຟອງສານຸວົງ ຮອງຫົວໜ້າອົງການໄອຍະການປະຊາຊົນແຂວງ. ເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ ເລືອກເອົາເຈັດທ່ານ. ໜຶ່ງ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາຄະນະພັກແຂວງອັດຕະປື. ສອງ ທ່ານ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສາມ ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກກະຊວງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ສີ່ ທ່ານ ພູວັນ ພົມມະຈັນ ກຳມະການປະຈຳພັກແຂວງ ຄະນະປະຈຳສະພາປະຊາຊົນແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີ 4. ຫ້າ ທ່ານ ກົງໃຈ ສີດາວົງ ກຳມະການພັກແຂວງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫົກ ທ່ານ ນາງ ແສງອະລຸນ ວົງສາທິການ ຄະນະພັກຮາກຖານ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາແຂວງຊຸດທີ 4. ເຈັດ ທ່ານ ນາງ ອ່ອນໃສ ມຽງລາວັນ ກຳມະການພັກແຂວງ ຫົວໜ້າອຳນວຍການໂຮງຮຽນການເມືອງ ແລະ ການປົກຄອງແຂວງ. ແປດ ທ່ານ ຄຳໝັ້ນ ສີສະໝຸດ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. ເກົ້າ ທ່ານ ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກ ຮອງກອງບັນຊາການ ປກສ ແຂວງ. 10 ທ່ານ ໄຊພອນ ໄຊສະຫວ່າງ ຮອງຫົວໜ້າຫ້ອງວ່າການແຂວງ.